ອາທິດແລ້ວແມ່ນເຮົາຄອນຟິກເນາະ ເຄື່ອງນີ້ ເຮົາບໍ່ອະນຸຍາດໃຫ້ເຄື່ອງນີ້ອອກໄປທາງນອກແມ່ນບໍ່? ແລ້ວກໍຕົວນີ້ເປັນ ຕົວນີ້ນະ ຕົວນີ້ແມ່ນສຳລັບເປັນຕົວແມເນຈນະ ເປັນຕົວແມເນຈ ເຮົາຄອນຟິກໄອພີເປັນ ສະຕິກຢູ່ນີ້ອາຈານແມເນຈ ອາຈານຕັ້ງເປັນໄອພີເປັນເບີ 5 ເນາະ ເພາະວ່າເພື່ອຈະແມເນຈງ່າຍນະ ເພື່ອຈະບໍ່ໃຫ້ມີບັນຫາທີຫຼັງ. ເຄື່ອງນີ້ອອກໄປຫາເວັບ 3itworldweb.3it3.com ນະ. ໄປໄດ້ເນາະ ໄປໄດ້ ເພາະວ່າເຮົາເບິ່ງໂພລິຊີຢູ່ໃນນີ້ນະ. ເທົ່າໃດ? ສູນນະ ເຂົ້າໄປໃນເຣົາເຕີ. ຢູ່ບ່ອນນີ້ເນາະ ບ່ອນນີ້ມັນຈະບລັອກ ມັນບໍ່ແມ່ນບລັອກແຕ່ສະເພາະ 3IT1 ນະ. ຖ້າເຮົາເອເນເບິ້ນປຶບ ມັນຈະບລັອກໝົດ. ຕາມຕົວຈິງແລ້ວມັນຈະບລັອກແຄ່ສະເພາະແຕ່ຕົວທີ່ເຮົາບລັອກນະ ແຕ່ອັນນັ້ນຄືໃນເຄື່ອງຈິງ. ແຕ່ວ່າໃນເຄື່ອງທີ່ເປັນແພັກເກັດເທຣເຊີນີ້ຄືມັນຈະບລັອກສະເພາະແຕ່ຕົວໃດຕົວໜຶ່ງນະ. ມັນຈະບລັອກສະເພາະຕົວໃດຕົວໜຶ່ງ ແມ່ນບລັອກບໍ່ໄດ້ນະ ເພາະວ່າຟັງຊັນຂອງມັນ ມັນບໍ່ໃຫ້ເຮັດແບບນັ້ນນະ. ສະນັ້ນຕົວນີ້ດຽວເຮົາບລັອກສະເພາະເຄື່ອງນະ ເຄື່ອງທີ່ບໍ່ອະນຸຍາດໃຫ້ອອກໄປນະ. ຢູ່ໃນນີ້ອາຈານບລັອກເປັນເຄື່ອງຫຍັງ? ໄອພີ 100 ນະ ໄອພີ 100 ໄອພີເທົ່າໃດນະ? ສົມມຸດວ່າຕົວຢ່າງບລັອກໄອພີ 100 ນະ. ອັນນີ້ແມ່ນໄດ້ໄອພີເບີໃດໄປ? ໄດ້ 100 ນະ ໄດ້ 100 ກໍຈະບລັອກເຄື່ອງນີ້ນະ. ແຕ່ເວລາເຮົາຈະບລັອກນະ ຄວນຈະບລັອກໄອພີທີ່ເປັນຫຍັງ? ເປັນສະແຕຕິກນະ ບໍ່ຄວນໃຊ້ເປັນໄອພີທີ່ເປັນດີເອັດຊີພີນະ. ຕ້ອງເປັນສະແຕຕິກແນວນີ້ ເພື່ອຫຍັງ? ເພື່ອບໍ່ໃຫ້ໄອພີມັນປ່ຽນແປງນະ ເຮົາຈຶ່ງບລັອກໄດ້ຕະຫຼອດນະ. ໂອເຄ ທີນີ້ເອົາເຄື່ອງໃໝ່ຂຶ້ນມານະ ເພື່ອລອງວ່າເຮົາອອກໄປໄດ້ບໍ່ນະ. ຍັງບໍ່ໄດ້ເນາະ ເພາະວ່າການເນັດເວີກເນາະ. ໂອເຄ ເຊື່ອມຕໍ່ລະໄດ້ 101 ເນາະ ໄອພີມາແມ່ນໄດ້ 101. ເປີດເວັບບຣາວເຊີຂຶ້ນມາ ທົດສອບນະ. ເຄ www.3it3.com ນະ ເຂົ້າໄປໄດ້ເນາະ 3it1 ກໍເຂົ້າໄປໄດ້ຄືກັນເນາະ. ດຽວອາຈານຂໍປ່ຽນສີຂອງ 3it1 ໃຫ້ເປັນສີອື່ນ ເພື່ອຈະ ໂອເຄເນາະ ສີເປັນສີຂຽວລະນະ. ທີນີ້ທົດລອງເຄື່ອງທີ່ເຮົາບລັອກເບິ່ງວ່າໄປໄດ້ບໍ່ເນາະ. ເປີດເວັບບຣາວເຊີຄ່ອນຂ້າງຊ້າເນາະ. ບໍ່ໄດ້ເນາະ 3it1 ມັນຈະອອກໄປບໍ່ໄດ້ເນາະ. ໂອເຄ ແປວ່າ ນະ ປັດຈຸບັນນີ້ເນາະ ອາຈານໄດ້ບລັອກເຄື່ອງນີ້ເນາະ ບໍ່ໃຫ້ອອກໄປທາງນອກເນາະ ບໍ່ໃຫ້ອອກໄປທາງນອກ ແລ້ວກໍອະນຸຍາດໃຫ້ແຕ່ສະເພາະເຄື່ອງນີ້ເນາະ ອອກໄປທາງນອກນະ. ເຮົາບລັອກເຄື່ອງນີ້ອອກມາທາງນີ້ບໍ່ໄດ້ ແຕ່ເຄື່ອງນີ້ສາມາດອອກມາໄດ້ທຸກບ່ອນນີ້ເນາະ. ໂອເຄ ມີຄຳຖາມບໍ່? ບໍ່ມີເນາະ ບລັອກເນາະ. ຄອນຟິກ IP ເປັນ DHCP ໄດ້ແລ້ວນະ ເປັນ static ໄດ້ນະ. ຕໍ່ໄປແມ່ນເຮົາຕ້ອງມາຄອນຟິກຂາເນາະ IP ທີ່ມາໃຫ້ກັບເຣົາເຕີເນາະ ເພາະວ່າປັດຈຸບັນນີ້ຕົວນີ້ແຈກ DHCP ໃຫ້ກັບຂານີ້ເນາະ ຂານີ້ ສະເພາະຂານີ້ໄດ້ຮັບເປັນ DHCP ເນາະ. ເຊິ່ງຖ້າໄດ້ຮັບເປັນ DHCP ໃນນີ້ ເວລາທີ່ເຮົາຢູ່ທາງນອກນີ້ ຈະເຂົ້າມາທາງໃນນີ້ ແມ່ນບໍ່ສາມາດເຮັດໄດ້ ຫຼື ສາມາດເຮັດໄດ້ ແຕ່ວ່າກໍລະນີທີ່ IP ບໍ່ປ່ຽນແປງນະ. ແຕ່ຖ້າ IP ປ່ຽນແປງປຶບ ເຮົາຈະບໍ່ສາມາດເຂົ້າມາທາງໃນນີ້ໄດ້ ເນື່ອງຈາກເຮົາບໍ່ຮູ້ຈັກ IP ທີ່ເປັນຂາເຂົ້າເລີຍນະ. ສະນັ້ນເຮົາຕ້ອງໄປຄອນຟິກຂານີ້ໃຫ້ເປັນ static ນະ ຄອນຟິກໃຫ້ເປັນ static. ເປີດຂຶ້ນມາ ໂດຍທີ່ເຮົາໄປເບິ່ງເນາະ ໄປເຊັກທີ່ status ເນາະ ເຮົາຈະເຫັນວ່າ IP ທີ່ເພິ່ນແຈ້ງມາແມ່ນເບີໃດນະ. ເພິ່ນໃຫ້ມາແມ່ນອັນນີ້ນະ 9.9.2.11 ເນາະ 25 25 25 ເນາະ gateway ແມ່ນນະ 9.9.2.1 ນະ ແລ້ວກໍ DNS ແມ່ນຕົວນີ້ນະ 202.11.10.2 ນະ. ອັນນີ້ຄືໝາຍເລກ IP ທີ່ເຮົາຈະໄປເຊັດຢູ່ບ່ອນນີ້ນະ. ມາທີ່ນີ້ ມາເຊັດ IP ບ່ອນນີ້ນະ ຈາກເບື້ອງຕົ້ນແມ່ນເຮົາຮັບມາເປັນ DHCP ນະ ສະນັ້ນອາຈານປ່ຽນເປັນ static ນະ ແລະກໍໃສ່ໝາຍເລກ IP ເຂົ້າໄປນະ 9.9.2 ຈ້ຳເທົ່າໃດ 11 ນະ 11 ນະ Subnet Mask 255 0 ນະ Gateway ແມ່ນ 9 ຈ້ຳ 1 ນະ ແລ້ວກໍສິ່ງທີ່ຂາດບໍ່ໄດ້ຄື DNS DNS ແມ່ນ 202 11 10 ແລ້ວກໍ 2 ນະ. ອັນນີ້ຄື DNS. ໂອເຄ ຫຼັງຈາກນັ້ນກໍເຊບນະ ຖ້າເຮົາແກ້ລະເຊບນະ. ເວລາເຊບປຶບແລ້ວເນາະ IP ຂອງຂານີ້ເຮົາຮູ້ແນ່ນອນລະວ່າ IP ຂານີ້ແມ່ນ 9.9.2.11 ນະ /24. ອັນນີ້ຄື IP ຂອງເບື້ອງເຣົາເຕີເນາະ ຕົວສູນນີ້ນະ. ບໍ່ ແລ້ວເນາະ ແລ້ວບໍ່? ອ້າວ ອອກບໍ່ໄດ້ນັ້ນ. ກຳນົດຄ່າຫຍັງ? ທຳອິດເຮົາກໍຕ້ອງໄປຄອນຟິກມັນກ່ອນເນາະ ເຊິ່ງເຮົາຈະໄປຄອນຟິກ ໄປກຳນົດ IP ຕາມທຳມະດາແລ້ວ IP ແມ່ນມາດ້ວຍຫຍັງ? DHCP ນະ. DHCP ໝາຍຄວາມວ່າ ອັນນ່າ ເຣົາເຕີຂານີ້ຈະເປັນຜູ້ແຈກ DHCP ມາໃຫ້ນະ. IP ເຮົາຈະໄດ້ຮັບແມ່ນເບີໃດ ແຕ່ວ່າປັດຈຸບັນນີ້ອາຈານຢາກໃຫ້ທາງນອກ ເນື່ອງຈາກວ່າປັດຈຸບັນນະ ລະບົບຂອງເຮົາແມ່ນທາງໃນນີ້ອອກໄປທາງນອກໄດ້ນະ ແຕ່ບັງເອີນເຮົາມີບາງເຊີວິສທີ່ເຮົາກຳລັງຈະອະນຸຍາດໃຫ້ທາງນອກເຂົ້າມາເຖິງນະ ແຕ່ IP ທີ່ຟິກຢູ່ນີ້ເປັນ DHCP ຖ້າເປັນ DHCP ມັນຈະປ່ຽນແປງໃນເມື່ອທີ່ມີການປິດ ຫຼືວ່າເປີດໃໝ່. ສະນັ້ນຈະເຮັດໃຫ້ IP ຕົວນີ້ບໍ່ໝັ້ນຄົງ ໝາຍຄວາມວ່າເຮົາເຂົ້າມາເທື່ອໜຶ່ງໄດ້ ແລະ ອາດເທື່ອໜ້າຖ້າມີການປ່ຽນແປງ ເຮົາຈະເຂົ້າມາບໍ່ໄດ້ນະ. ແລ້ວສິ່ງທີ່ອາຈານເຮັດກໍຄື ອາຈານໄປເຊັດເນາະ ຕົວ DHCP ນີ້ໃຫ້ເປັນ static ເນາະ ປ່ຽນຈາກ DHCP ມາເປັນ static ແລ້ວກຳນົດໝາຍເລກ IP ເຊິ່ງໝາຍເລກ IP ຕົວນີ້ອາຈານເບິ່ງມາຈາກ status ນະ status ຢູ່ນີ້ນະ ເຊິ່ງ status ຕົວນີ້ເປັນໝາຍເລກ IP ທີ່ເພິ່ນແຈ້ງມາໃຫ້ນະ ກໍຄ້າຍກັບໃນຄອມພິວເຕີທີ່ເຮົາໄປກວດ ipconfig/all ນະ. ອາຈານເອົາໝາຍເລກຕົວນີ້ໄປກຳນົດເປັນ static ເນາະ ໂດຍທີ່ເຊັດຢູ່ນີ້ ເຊິ່ງຂານີ້ແມ່ນຂາຫຍັງ? ພອດທີ່ເປັນອິນເຕີເນັດນະ ອິນເຕີເນັດ ບໍ່ແມ່ນອີເທີເນັດເດີນະ ອີເທີເນັດແມ່ນຕົວຢູ່ລຸ່ມນະ. ໂອເຄ ເຊັກ ແລ້ວກໍຟິກ. ແລ້ວເຮົາກໍປິດຕົວນີ້ໄປເນາະ. ເຊບແລ້ວ ເມື່ອກີ້ຂອງອາຈານ ອາຈານເຊບແລ້ວ. ບໍ່ປັບ. ເຊບເລີຍ ເຊບເລີຍ. ເອົາເຊີເວີ ຖ້າເຊບແລ້ວເອົາເຊີເວີຂຶ້ນມາ ເປັນ internal server ຢູ່ໃນນີ້ນະ ໜຶ່ງເຄື່ອງ. ເຊີເວີຂຶ້ນມາແລ້ວ ຕໍ່ສາຍ ຕ້ອງຕໍ່ສາຍ. ພອດໃດກໍໄດ້ ຕົວນີ້ນະ ແລ້ວກຳນົດເນາະ ອັນນີ້ອາຈານຈະປ່ຽນຊື່ເປັນ internal ນະ internal server ນະ internal server IP ເນາະ IP ຕ້ອງກຳນົດເປັນແບບ static ນະ IP ແມ່ນ 192.168.0.254 ນະ 254/24. ຍ້ອນຫຍັງອາຈານເອົາ 254? ໂອເຄນະ ອັນນີ້ຄືເຮົາອອກແບບກ່ອນນະ ກຳນົດດຽວນີ້. ຫຼັງຈາກນັ້ນນະ ຕ້ອງໄປ config ນະ IP ໃຫ້ກັບໜ່ວຍນີ້ນະ ເຂົ້າໄປ ເປີດເຂົ້າໄປໃນນີ້ ໄປທີ່ desktop ນະ config IP ຈາກເບື້ອງຕົ້ນ IP ມັນເປັນ IP ເປັນ DHCP ນະ ອາຈານຈະປ່ຽນຕົວນີ້ເປັນ 254 ນະ ແຄ່ປ່ຽນແຄ່ຕົວດຽວນະ ປ່ຽນເປັນ 254 ເປັນ static ນະ ເພາະວ່າເພື່ອໃຫ້ມັນບໍ່ປ່ຽນແປງໃນເວລາທີ່ເຮົາເຂົ້າມາເຖິງນະ ເພື່ອໃຫ້ມັນບໍ່ປ່ຽນແປງນະ. ໄດ້ບໍ່? ຮອດໃສລະ? ອັນນີ້ຕໍ່ສາຍແລ້ວບໍ່? ແລ້ວໄປ config IP config IP ກໍຄືກັບ config ໃສ່ PC ເປີດໜ່ວຍນີ້ຂຶ້ນມາ ໄປທີ່ desktop desktop ຈະເຫັນພວກນີ້ ໄປທີ່ນີ້ config IP ແລ້ວກໍຈາກເບື້ອງຕົ້ນມັນຈະເປັນ DHCP ເນາະ ອາຈານຈະ config ເປັນ static ນະ ກົດທີ່ DHCP ກົດ DHCP ເທື່ອໜຶ່ງ ແລ້ວກໍມາກົດ static ນະ ມັນຈະໄດ້ IP ມາ. ອັນນີ້ຄື IP ທີ່ເຂົາແຈ້ງມາເປັນ DHCP ແຕ່ວ່າເຮົາມາກົດເປັນ static ແຈ້ງມານີ້ ແຕ່ອາຈານຈະບໍ່ໃຊ້ນະ ເພາະວ່າ IP ຊ່ວງນີ້ເປັນຊ່ວງທີ່ມັນແຈກ DHCP ອາຈານຈະໄປໃຊ້ເບີສຸດທ້າຍນະ 254 ນະ. ໂອເຄ ໃຊ້ເບີສຸດທ້າຍເພື່ອຫຍັງ? ເພື່ອໃຫ້ຈື່ງ່າຍນະ ເພື່ອໃຫ້ຈື່ງ່າຍຊື່. ເບີສຸດທ້າຍແມ່ນມັນຈະບໍ່ແຈກ DHCP ເພາະວ່າ DHCP ເຮົາແຈກແຄ່ 50 ເບີນະ. ສະນັ້ນເລີ່ມຈາກ 100 ໄປຮອດ 49 ນະ 149 ເທົ່ານັ້ນນະ. ໂອເຄ ແລ້ວນະ ທັນບໍ່? ທັນບໍ່ທາງຫຼັງ? ຮັລໂຫຼ ຮັລໂຫຼ ຕື່ນຈາກຝັນແລ້ວບໍ່? ໂອເຄ ທີນີ້ໄປທີ່ service ເນາະ ອາຈານຈະໄປເພີ່ມນະ ຕົວນີ້ ດຽວຂໍລຶບຂໍ້ມູນເກົ່າຂອງເຂົາອອກນະ. ລຶບໝົດເລີຍ ຈົ່ງແຕ່ index ຈົ່ງ index image ບໍ່ຕ້ອງເອົາກໍໄດ້ນະ ເພາະວ່າເຮົາທົດລອງນະ. ແກ້ໄຂ index ນີ້ນະ ແກ້ໄຂ index ນີ້ກໍປ່ຽນຈາກ welcome ອັນນີ້ມາເປັນນະ ພາສາລາວນະ ເວັບພາຍໃນນະ ແມ່ນລະ ຄະແນນນະ ສົມມຸດວ່າ ເວັບເກັບກຳຄະແນນເນາະ ສີອາຈານປ່ຽນເປັນສີ orange orange ຂຽນແນວໃດ orange O R A N G ນະ E ສີສົ້ມເນາະ ແລ້ວກໍປຶບ ປຶບ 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 Hello World HTML ອັນນີ້ຈົ່ງໄວ້ປ້ານອັນນີ້ແຫຼະນະ ໂອເຄ ແລ້ວ ກໍເຊບນະ ອາຈານເຊບນະ. ຫຼັງຈາກເຊບແລ້ວ ເຮົາທົດສອບເບິ່ງວ່າຕົວເວັບໄຊຂອງເຮົາຣັນບໍ່ເນາະ. ໄປທີ່ເດັສທັອບ ແລ້ວກໍໃສ່ໝາຍເລກ IP ຂອງເຊີເວີເຮົາເຂົ້າໄປເນາະ 192.168.0.254 ນະ. ໂອເຄ ມາລະນະ. ກໍຖ້າຄລິກໃສ່ອື່ນໆ ມັນກໍບໍ່ໄປລະເນາະ ເພາະວ່າເຮົາລຶບຖິ້ມໝົດລະເນາະ. ໂອເຄ ຕົວນີ້ ຈະປິດໄປເນາະ ແລ້ວກໍກັບມາທີ່ເຊີວິສເນາະ. ວັນນີ້ຂຽນເປັນສອງ ໂອເຄ ມາ ບໍ່ຖືກບໍ່? ທົບ ທົດ ຕົວດອນເນາະ ເອີຍ ໂອເຄ ອັນນີ້ຄືເວັບເນາະ ສະເພາະເວັບ ແລ້ວກໍ ໂອເຄ ເຮັດເທື່ອລະອັນເນາະ. ທີນີ້ປິດໄປເນາະ ລອງແລັບທັອບທີ່ເຮົາບລັອກເມື່ອກີ້ນີ້ ແລັບທັອບຕົວນີ້ຈະອອກໄປທາງນອກບໍ່ໄດ້ເນາະ. ທົດລອງຈາກຕົວນີ້ເຂົ້າມາຫາເຊີເວີຕົວນີ້ວ່າໄດ້ບໍ່ເນາະ. ເພາະວ່າເມື່ອກີ້ນີ້ເຮົາອອກໄປທາງນອກແມ່ນບໍ່ໄດ້ເນາະ ແຕ່ຖ້າທົດລອງເບິ່ງວ່າເຂົ້າມາທາງໃນມັນຈະໄດ້ບໍ່ເນາະ. ສົມມຸດວ່າລອງ IP ເບີນີ້ກ່ອນເນາະ ລອງ IP 202 ຈ້ຳ ໂອ້ຍ 202.11.10.3 ນະ. ໂອເຄ ທາມເອົາເນາະ ບໍ່ໄດ້ເນາະ. ທີນີ້ລອງເວັບໄຊພາຍໃນເບິ່ງນະ 192.168.0.254 ນະ. ກໍເຂົ້າມາທາງໃນໄດ້ເນາະ ແປວ່າແພັກເກດທີ່ມາຈາກແລັບທັອບໜ່ວຍນີ້ເນາະ ເຊິ່ງຖ້າວ່າມາຜ່ານເຣົາເຕີໜ່ວຍນີ້ ແມ່ນເຮົາຈະບລັອກບໍ່ໃຫ້ອອກໄປ ແຕ່ຖ້າແລ່ນແຕ່ສະເພາະພາຍໃນນີ້ແມ່ນເຂົ້າໄດ້ເນາະ. ຖ້າເຄື່ອງນີ້ໄດ້ ເຄື່ອງນີ້ໄດ້ບໍ່? ໄດ້ເນາະ ໄດ້ແນ່ນອນເນາະ ເຄື່ອງນີ້ກໍໄດ້ເນາະ. ໂອເຄເນາະ ແຕ່ຈາກຂ້າງນອກເດ ເຂົ້າມາໄດ້ບໍ່? ທົດລອງເບິ່ງ ເປີດເຄື່ອງນີ້ ລອງເປີດເຄື່ອງນີ້ ແລ້ວເຂົ້າໄປຫາເຊີເວີຕົວນີ້ເບິ່ງວ່າໄດ້ບໍ່? ເປີດເດັສທັອບຕົວນີ້ຂຶ້ນມາ. ພິມໝາຍເລກ IP ເນາະ 192.168.0.254 ນະ. ເພື່ອບໍ່ໃຫ້ເສຍເວລາ ເຮົາກົດທີ່ fast track ນະ fast time ນະ fast time ອາຈານກົດໄປສອງສາມເທື່ອນະ. Request time out ນະ request time out ແປວ່າເຮົາເຂົ້າໄປບໍ່ໄດ້ນະ. ຍ້ອນຫຍັງຈຶ່ງເຂົ້າໄປບໍ່ໄດ້? ຍ້ອນວ່າເນາະ ຕົວນີ້ເປັນເຣົາເຕີເນາະ ເຮັດໜ້າທີ່ເປັນ NAT ເນາະ ເຊິ່ງເຮົາເຂົ້າມາຈາກຂ້າງນອກເຂົ້າມາແມ່ນເພິ່ນບໍ່ອະນຸຍາດໃຫ້ເຂົ້າໄປ ຍົກເວັ້ນວ່າເຮົາຈະໄປກຳນົດ policy ໃຫ້ forward ໃຫ້ມັນອະນຸຍາດເຂົ້າໄປ ເວລາເຂົ້າມາເຖິງນີ້ເນາະ. ເຊິ່ງຕອນທີ່ເຂົ້າມາແມ່ນເຮົາຈະບໍ່ໄດ້ໄປຫາ IP ເບີນີ້ໂດຍກົງ ເຮົາຈະມາຫາ IP ເບີນີ້ເນາະ ເບີທີ່ເຮົາເຊັດອັນ IP ເບີນີ້ຈະເປັນຂານີ້ເນາະ. ມາຫາ IP ເບີນີ້ ແລ້ວເຣົາເຕີໜ່ວຍນີ້ຈຶ່ງເຮັດໜ້າທີ່ໃນການໂຍນເນາະ ໂຍນໄປຫາເຊີວິສເນາະ. ຂົ້າໃຈບໍ່? ຈາກ IP ຕົວໜຶ່ງອະ ມັນບໍ່ແມ່ນຕົວນັ້ນ ມັນມີສອງຕົວ ຕົວເຂົ້າ ຕົວອອກກັບຕົວເຂົ້າ. ມີສອງຕົວເນາະ ເພາະວ່າອັນນີ້ເປັນສອງເນັດເວີກ ທັງໝົດນີ້ມາຮອດນີ້ເປັນອີກໜຶ່ງເນັດເວີກເນາະ ແລະ ຕົວນີ້ເປັນອີກເນັດເວີກໜຶ່ງເນາະ ເບື້ອງຫຼັງນີ້ມັນກໍຈະເປັນອີກໜຶ່ງເນັດເວີກເນາະ. ຕາມທຳມະດາແລ້ວມັນຄວນຈະເປັນແບບນີ້ເນາະ ເພາະວ່າອາຈານບໍ່ຢາກໃຫ້ພວກເຈົ້າຊີຣຽສຫຼາຍ ອາຈານກໍເລີຍບໍ່ໄດ້ແຍກໃຫ້ເນາະ. ທຳມະດາແລ້ວມັນຈະເປັນແບບນີ້ ຖືກຕ້ອງແຫຼະ. ມັນຈະເປັນສາມເນັດເວີກແນວນີ້ເນາະ ເຊິ່ງ IP ຂອງຂານີ້ເນາະ ຂອງເຣົາເຕີໜ່ວຍນີ້ແມ່ນ 11 IP ຂອງຂານີ້ແມ່ນ 9.2.9.2.1 ນະ .1 ແລ້ວກໍ IP ຂອງຂານີ້ແມ່ນ 202.11.10.1 ຢູ່ນີ້ນະ ແລ້ວກໍມານີ້ຈຶ່ງມາແຕ່ລະຕົວນະ. ອັນນີ້ເປັນເນັດເວີກນະ ອາຈານຂຽນແຄ່ເນັດເວີກ ເຊິ່ງໝາຍເລກ IP ຖ້າເຮົາຕ້ອງໂນ້ດ ເຮົາກໍຕ້ອງໄປຂຽນໃສ່ນະ. ສົມມຸດວ່າອາຈານໂນ້ດໃສ່ນະ ອັນນີ້ແມ່ນຂອງຂານີ້ແມ່ນ 9.9.2 ອັນນີ້ບໍ່ແມ່ນຂຽນມົ້ວເດີ ຕົວນີ້ເປັນ IP ຕົວຈິງນະ. ແລ້ວກໍຂອງຂານີ້ນະ ອັນນີ້ແມ່ນ ອັນນີ້ຈະແກ້ຕົວນີ້ກ່ອນ ເປັນໜຶ່ງ ໂອເຄ ເຊິ່ງມັນຈະມາແບບນີ້ນະ. ທີນີ້ ໂອ້ຍ ທີນີ້ເນາະ ເຮົາຕ້ອງໄປຄອນຟິກເຣົາເຕີໜ່ວຍນີ້ ເພື່ອໃຫ້ອະນຸຍາດໃຫ້ທາງນອກເຂົ້າມາໄດ້ເນາະ. ເມື່ອກີ້ນີ້ເຮົາເຂົ້າໄປບໍ່ໄດ້ເນາະ ສະນັ້ນເປີດ Management PC ຂຶ້ນມາເນາະ ແລ້ວໄປທີ່ເບຣົາເຊີ ກັບຄືນເຂົ້າໄປໃນເຣົາເຕີເນາະ. ກັບຄືນເຂົ້າໄປໃນເຣົາເຕີ ໂອເຄ ໃນເຣົາເຕີນີ້ເນາະ ໃຫ້ໄປທີ່ Application and Gaming ໄປທີ່ນີ້ ທັນບໍ່? ໄດ້ປະ? ກົດ ມາທີ່ນີ້ Application and Gaming ເນາະ ມັນຈະມີແອັບພລິເຄຊັນຕ່າງໆຢູ່ນີ້ເນາະ. ຕົວອື່ນເຮົາບໍ່ຕ້ອງໄປສົນໃຈເນາະ ເຮົາສົນໃຈແຄ່ Single Port ເນາະ Forward ເນາະ. ຕົວນີ້ໃຫ້ slash ເນາະ ໂປຣໂຕຄໍທີ່ເຮົາຕ້ອງການອະນຸຍາດເນາະ. ເມື່ອກີ້ແມ່ນເວັບເຊີເວີແມ່ນບໍ່? ເຮົາອະນຸຍາດເວັບເຊີເວີ ໂປຣໂຕຄໍຕົວໃດຈະໃຊ້ສຳລັບເວັບເຊີເວີ? HTTP ນະ HTTP ຄືຕົວນີ້ນະ. ເຄື່ອງຕົວຈິງແມ່ນເຮົາສາມາດໃຊ້ພອດໄດ້ເດີນະ. ສົມມຸດເວັບເຊີເວີເຮົາເປັນພອດ 8080 ເຮົາກໍໃຊ້ 8080 ນະ ແຕ່ໃນນີ້ເພິ່ນກຳນົດເປັນດີຟອລນະ. ແລ້ວເວລາເຂົ້າມາຫາ ຖ້າເພິ່ນຣີເຄວສ HTTP ມາຫາເຣົາເຕີ ເຣົາເຕີຈະໂຍນໄປໃສ? ຈະໂຍນໄປໃຫ້ໜ່ວຍໃດ? ເຣົາເຕີກໍຈະໂຍນມາຫາເຊີເວີ ກໍຄືໃສ່ໝາຍເລກ IP ຂອງເຊີເວີເຂົ້າໄປເນາະ. IP ຂອງເຊີເວີແມ່ນເພິ່ນຂຽນໃຫ້ແລ້ວເນາະ ມີແຕ່ເຕີມຕົວສຸດທ້າຍເນາະ 192.168.0 ເພິ່ນຂຽນໃຫ້ລະນະ. ຕົວສຸດທ້າຍແມ່ນເທົ່າໃດ? 254 ນະ. ຫຼັງຈາກນັ້ນໃຫ້ກົດ enable ເນາະ ກົດ enable. ໂອເຄ ແລ້ວກໍຢ່າລືມເຊບນະ ເຊບ success ນະ. ທົດລອງໃໝ່ອີກຄັ້ງໜຶ່ງນະ ເປີດເຄື່ອງນີ້ ຫຼັງຈາກທີ່ເຮົາເຊບແລ້ວ ເປີດເຄື່ອງນີ້ຂຶ້ນມາ ເວັບບຣາວເຊີນະ. ໃສ່ໝາຍເລກ IP ຂອງຕົວໃດ? ໄດ້ຕົວນີ້ບໍ່? ລອງໃສ່ເບິ່ງ ໄດ້ບໍ່? 192.168.0.254 ໄດ້ບໍ່? ບໍ່ໄດ້ເນາະ ຕົວນີ້ເນາະ ເພາະວ່າໃນນີ້ລະບົບເຮົາບອກວ່າທາງນອກນີ້ເຂົາເຈົ້າບໍ່ຮູ້ໃນເລື່ອງໃນນີ້ເນາະ. ສະນັ້ນເຮົາຕ້ອງໄດ້ໃສ່ແມ່ນ 9.9.2.11 ນະ 9.9.2.11 ນະ. ເຂົ້າມາໄດ້ແລ້ວເນາະ ເຊັ່ນເຮົາຢູ່ທາງນອກນີ້ ເຂົ້າມາຫາທາງໃນນີ້ໄດ້ແລ້ວ. ໝາຍເລກຕົວນີ້ແລ້ວແຕ່ເຮົາໄປຄອນຟິກເນາະ ຖ້າບາງຄົນໃສ່ເປັນ 12 ກໍ 12 ໃສ່ເປັນ 100 ກໍເປັນ 100 ເນາະ. ເຊິ່ງບໍ່ໄດ້ຊີຣຽສຕົວນີ້ ແລ້ວແຕ່ວ່າເວລາທີ່ເຮົາເອົາມາຄອນຟິກ ແຕ່ອັນໜຶ່ງທີ່ເຮົາຄວນຈະຈຳໄວ້ກໍຄື ບໍ່ຄວນໃຊ້ IP ທີ່ໃຊ້ແລ້ວ ໝາຍຄວາມວ່າ ຕົວຢ່າງເຊັ່ນ 254 ນະ ຫຼືວ່າ 1 ແມ່ນເຮົາໄປໃຊ້ຢູ່ຂານັ້ນແລ້ວ ຫຼືວ່າຂອງຕົວນີ້ເຮົາມາໃຊ້ນີ້ບໍ່ໄດ້ ເພາະມັນຈະຕາມ. ຍ້ອນຫຍັງ ເມື່ອກີ້ນີ້ອາຈານໄປເອົາຕົວ DHCP ເພາະວ່າຕົວ DHCP ຄືເປັນຕົວທີ່ຍັງບໍ່ທັນ ຕົວທີ່ເຄື່ອງນັ້ນໄດ້ຢູ່ນະ ແຕ່ຖ້າເຮັດແບບນັ້ນມັນບໍ່ດີ ເພາະວ່າໃນເມື່ອທີ່ເຮົາປິດເຄື່ອງຕົວນີ້ລົງ ແລ້ວມີຜູ້ອື່ນມາໃຊ້ IP ຕົວນັ້ນຢູ່ ມາເປີດເຄື່ອງນະ ເພິ່ນຈະໄດ້ IP ເບີນັ້ນໄປ ເພາະວ່າເນື່ອງຈາກວ່າມັນເປັນຊ່ວງທີ່ມັນແຈກ DHCP ເດ້ເນາະ. ກໍໄດ້ເບີນັ້ນໄປແລ້ວ ກໍລະນີເພິ່ນກຳລັງໃຊ້ງານຢູ່ ແລ້ວເຮົາມາເປີດເຄື່ອງເຮົາທີ່ເປັນສະແຕຕິກ ມັນຈະຕາມກັນ. ສະນັ້ນທາງທີ່ດີທີ່ສຸດ IP ທີ່ເອົາມາຄອນຟິກເປັນສະແຕຕິກນີ້ ເປັນ IP ທີ່ບໍ່ຢູ່ໃນຊ່ວງທີ່ເຮົາແຈກ DHCP ບໍ່ຢູ່ໃນຊ່ວງນັ້ນເນາະ. ໂອເຄ ທາງນອກເຂົ້າມາໄດ້ແລ້ວເນາະ. ປັດຈຸບັນນີ້ເຮົາມີເຊີວິສຈັກເຊີວິສ? ມີແຄ່ເວັບນະ ເວັບ. ສົມມຸດເອົາເຣົາເຕີຂຶ້ນມາ ເອົາເຊີເວີຂຶ້ນມາອີກໜຶ່ງເຄື່ອງ ຫຼືເຮົາຈະໄປຄອນຟິກຢູ່ໃນເຊີເວີໜ່ວຍນີ້ກໍໄດ້. ເຊີເວີໜຶ່ງໜ່ວຍສາມາດຄອນຟິກຫຼາຍເຊີວິສຢູ່ໃນນັ້ນໄດ້ເນາະ. ຕົວຢ່າງເຊັ່ນ ເວັບ ເມວ FTP DNS ຢູ່ໃນນີ້ໄດ້ຄືກັນ ຫຼືເຮົາຈະແຍກເປັນຟິຊິຄໍກໍໄດ້ນະ ແຍກເປັນຟິຊິຄໍ. ຟິຊິຄໍໝາຍຄວາມວ່າຊື້ອີກເຄື່ອງໜຶ່ງເພີ່ມເຂົ້າມາກໍໄດ້ນະ. ໂອເຄ ເຮົາຊິເພີ່ມຕົວໃໝ່ບໍ່ ຫຼືເພີ່ມຕົວໃໝ່ເນາະ ຫຼືວ່າຈະຄອນຟິກຕົວນີ້? ໂອເຄ ເພີ່ມຕົວໃໝ່ເນາະ ເອົາເຊີເວີຂຶ້ນມາອີກໜ່ວຍໜຶ່ງໃໝ່ເນາະ ຢູ່ນີ້. ອັນນີ້ອາຈານຈະຂຽນຊື່ວ່າເປັນ FTP server ເນາະ. ໂອເຄ FTP server IP ເນາະ IP ຂອງ FTP ອາຈານຈະໃສ່ເປັນ 3 ເນາະ 253 ເນາະ 192.168.0.253/24. ຕໍ່ສາຍນະ ດຶງ ເປີດເຄື່ອງຕົວນີ້ຂຶ້ນມາເນາະ ແລ້ວກໍໄປທີ່ desktop ເນາະ config ເນາະ static IP ໃສ່ໃຫ້ເນາະ. ໂອເຄ ເປັນ 253 ນະ ຮຽບຮ້ອຍນະ config IP ໄດ້ປະ? ໂອເຄ ໄດ້ເນາະ ໄດ້ IP ແລ້ວເນາະ. ໄປທີ່ service ເນາະ HTTP ຕົວນີ້ off ເນາະ ໄປປິດໃຫ້ມັນ off. DHCP ອັນນີ້ off ເນາະ off ຢູ່ແລ້ວເນາະ. DHCP ອັນນີ້ off. TFTP ໄປປິດໃຫ້ off ໃຫ້ໝົດເນາະ ໃຫ້ເປີດແຕ່ສະເພາະ DNS ເຮົາກໍ off ເນາະ. Syslog ອັນນີ້ off ບໍ່ກ່ຽວນະ. AA off. NTP NTP ນີ້ເປັນ on ກໍໄດ້ ບໍ່ເປັນຫຍັງ. ອີເມວ ອີເມວຢູ່ນີ້ on ນະ. FTP ນະ IoT FTP ນະ ຢູ່ບ່ອນນີ້ on ນະ ແລ້ວໃສ່ຊື່ username password ນະ. ອັນນີ້ອາຈານຈະຂໍລຶບຕົວເກົ່າອອກກ່ອນ. ເອີຍ ຕົວນີ້ ເພີ່ມຕໍ່ username ເນາະ ສ້າງ username ຄຳໄຊນະ password ນະ ກຳນົດ permission ໃຫ້ນະ. ຫຼັງຈາກເຮົາໃສ່ username ແລ້ວ ຕ້ອງກຳນົດຂຽນໄດ້ນະ. ວັນນີ້ແມ່ນຂຽນ, ອ່ານ, ລຶບ, ປ່ຽນຊື່, list ອັນນີ້ຄືໄດ້ໝົດເລີຍນະ ເຮັດໄດ້ທຸກຢ່າງສຳລັບ user ນີ້ນະ. add ເຂົ້າໄປນະ user ຜູ້ທີໜຶ່ງ ມັນກໍຈະໄດ້ແນວນີ້ນະ. ລຶບກໍຄລິກໃສ່ ແລ້ວກໍ remove ສ້າງໃໝ່ ເປັນຂອງເຮົາ ກໍຄລິກຊື່ໃສ່ຢູ່ທາງນີ້ username ກໍໃສ່ຊື່ເຂົ້າໄປ password ກໍໃສ່ເຂົ້າໄປ ແລ້ວກໍກຳນົດ permission ໃຫ້ນະ ສາມາດອ່ານ, ຂຽນ, ລຶບນະ ປ່ຽນຊື່ list ອັນນີ້ຄືກວດສອບນະ ກວດ list ທັງໝົດນະ. ໂອເຄ ອັນນີ້ໄດ້ແລ້ວນະ ເອົາໄດ້ລະ ຮະ ຄລິກ ຕ້ອງຄລິກໃສ່ ແລ້ວກໍ add ກໍແລ້ວແຕ່ນະ. ສົມມຸດອາຈານໃຫ້ໄດ້ແຕ່ສາມອັນນີ້ ສົມມຸດປັດຈຸບັນນີ້ອາຈານລຶບອອກເນາະ ແລ້ວ save ມັນກໍຈະໄດ້ read write delete ນະ permission ມັນໄດ້ແຄ່ນີ້. ໂອເຄ ໄດ້ແລ້ວກໍປິດ service ຕົວນີ້ໄປນະ. ແຕ່ຢ່າລືມວ່າຕົວນີ້ມັນກໍມີ FTP ຄືກັນນະ. ດັ່ງນັ້ນເປີດເຄື່ອງຕົວນີ້ຂຶ້ນມາແລ້ວໄປທີ່ FTP ນະ ອັນນີ້ off ນະ off ເພື່ອບໍ່ໃຫ້ມັນ ອັນນັ້ນ ສັບສົນເວລາເຂົ້າມານະ ສຳລັບກໍລະນີສຳລັບເຈົ້ານະ. ໂອເຄ ທີນີ້ ທີ່ຈິງແລ້ວບໍ່ຈຳເປັນ off ມັນກໍເຂົ້າມາໄດ້ນະ. ທີນີ້ ກັບຄືນເຂົ້າໄປໃນ ເຣົາເຕີເນາະ ກັບຄືນເຂົ້າໄປໃນເຣົາເຕີ 192.168 ເອີຍ ບໍ່ ເຮົາໄດ້ FTP ແລ້ວນະ. ປັດຈຸບັນນີ້ FTP ແມ່ນຢູ່ນອກນີ້ເຂົ້າມາໄດ້ບໍ່? ທົດລອງເບິ່ງນະ. ເມື່ອກີ້ນີ້ HTTP ແມ່ນເພິ່ນເຂົ້າມາໄດ້ເນາະ ຖ້າເປັນເວັບບຣາວເຊີ. FTP ກໍຕາມດ້ວຍ FTP ແລ້ວຕາມດ້ວຍໝາຍເລກ IP ຂອງເຊີເວີເນາະ ຄື 9.9.2.11 ນະ. FTP ຈະເຂົ້າມາບໍ່ໄດ້ເນາະ error ເນາະ ເພາະວ່າ FTP ເຊີເວີນັ້ນນະ ເພິ່ນບໍ່ມີນະ ບໍ່ມີນະ. ແຕ່ຖ້າອາຈານເຂົ້າໄປແລ້ວ ອາຈານເຂົ້າໄປປ່ຽນນະ ໄປ ທົດລອງເບິ່ງໄດ້ບໍ່? ຖ້າຢາກໃຫ້ມັນໄດ້ເດເນາະ ເມື່ອກີ້ນີ້ຈາກເຄື່ອງນີ້ເຂົ້າມາບໍ່ໄດ້ແລ້ວເນາະ ແຕ່ວ່າຈາກພາຍໃນເນາະ ສົມມຸດວ່າທົດລອງຈາກພາຍໃນ ເຄື່ອງນີ້ແລັບທັອບເນາະ ອາຈານເປີດຂຶ້ນມາ FTP ອາຈານຕ້ອງໃສ່ເບີໃດ? FTP ຖ້າຢູ່ພາຍໃນມັນໃສ່ເບີໃດ? IP ຕົວໃດ? ຖ້າຢູ່ພາຍໃນນີ້ແມ່ນໃຫ້ໃສ່ IP ຕົວນີ້ ຖ້າຢູ່ທາງນອກແມ່ນໃຫ້ໃສ່ IP ຕົວນີ້ FTP 192.168.0.253 ໝາຍຄວາມວ່າ FTP ຈາກເນາະ ຈາກເຄື່ອງນີ້ມາຫາຕົວນີ້ເນາະ FTP ຄື protocol ແລ້ວໝາຍເລກ IP ຄື destination ທີ່ເຮົາຈະໄປຫາເນາະ ເຮົາໄປຫາເຊີເວີຕົວນີ້ດ້ວຍ protocol FTP ເນາະ ກົດ enter ປຶບ ມັນຈະ connect ນະ connect ນະ welcome to FTP ນະ server ນະ ແລ້ວກໍ username ຄື user ເມື່ອກີ້ທີ່ເຮົາສ້າງໄປນະ enter ນະ password ກໍຄື password ຂອງເຮົານັ້ນແຫຼະນະ. ໂອເຄ ເຂົ້າມາໄດ້ແລ້ວເນາະ. ແນວນີ້ແປວ່າເຮົາລັອກອິນຈາກໜ່ວຍນີ້ມາຫາຕົວນີ້ໄດ້ຮຽບຮ້ອຍແລ້ວເນາະ. ຕອນນີ້ permission ນະ ເຮົາ dir ແມ່ນບໍ່ໄດ້ເນາະ. dir ນີ້ໝາຍຄວາມວ່າ directory ເນາະ ຄື list ເນາະ. ເມື່ອກີ້ນີ້ອາຈານເອົາ list ອອກ ມັນກໍ list ບໍ່ໄດ້ນະ. ໂອເຄ ງ່ວງນອນບໍ່? ຮະ? ບໍ່ແມ່ນງ່ວງນອນ ແຕ່ວ່າທໍ້. ມັນເປັນຫຍັງຕ້ອງທໍ້? ເຮັດບໍ່ທັນ. ອ້າວ ບໍ່ທັນບ່ອນໃດລະ? ຫຼາຍຂັ້ນຕອນເກີນ. ອັນນີ້ແຄ່ຈິບໆ ໄປເຮັດໃຫ້ຫຼາຍກວ່ານີ້. ຍັງບໍ່ແມ່ນນ້ຳຈິ້ມນະ ຍັງບໍ່ຮອດເລີຍ. ຫາກໍຮອດຂັ້ນຕອນຊອຍຫອມ. ຊອຍຫອມມີດກັບບາດມື. ໂອເຄ ອາຈານອອກເນາະ ຈາກນີ້ ເອີຍ ບໍ່ແມ່ນ quit ນະ. ໂອເຄ ແລ້ວກໍແປວ່າພວກນີ້ເຂົ້າມາຫາຕົວນີ້ໄດ້ເນາະ. ຖ້າເຮົາຢາກອະນຸຍາດໃຫ້ FTP ເຂົ້າມາໄດ້ເດ ຕ້ອງເຮັດແນວໃດ? ກໍເຮັດຄືກັບເມື່ອກີ້ນີ້ເນາະ ໄປທີ່ເຣົາເຕີເນາະ ແລ້ວກໍໄປອະນຸຍາດໃຫ້ເຂົ້າມາເນາະ. ດຽວເຮົາລອງເປີດເບິ່ງເນາະ. ເຂົ້າໄປທີ່ເຣົາເຕີເນາະ. ໂອເຄ ໄປທີ່ເກມມິງເນາະ. ຢູ່ບ່ອນນີ້ເຮົາໃສ່ຫຍັງ? FTP ເນາະ. ໂອເຄ ແລ້ວກໍນີ້ເດ້ 253 ນະ. ໂອເຄ enable ເນາະ ຢ່າລືມຄລິກ enable ເນາະ ຖ້າບໍ່ enable ກໍບໍ່ມີຄວາມໝາຍນະ. ໂອເຄ ແລ້ວກໍເຊບນະ ເຊບນະ. ທົດລອງຈາກທາງນອກເຂົ້າມາເບິ່ງ ຫຼັງຈາກທີ່ເຮົາເຊບແລ້ວນະ ທົດລອງຈາກໜ່ວຍນີ້ກັບມາເບິ່ງ. ເມື່ອກີ້ນີ້ເຮົາລອງແມ່ນບໍ່ໄດ້ແມ່ນບໍ່? ລອງໃໝ່ອີກທີໜຶ່ງນະ. ໄດ້ລະນະ ຫຼັງຈາກທີ່ເຮົາໄປກຳນົດລະ ມັນເຂົ້າມາໄດ້ລະ. ໂອເຄ ໄດ້ລະ. ພາສສິບໂໝດ ອາຈານລັອກອິນ FTP ຮຽບຮ້ອຍນະ. FTP ຈະລັອກອິນຜ່ານທາງຄອມມານລານະ. ຄຳຖາມ ໄດ້ແລ້ວ ໂອເຄ. ເບື້ອງທີ່ພວກເຈົ້າຈະໄດ້ຮັບຜິດຊອບແມ່ນເບື້ອງນີ້ເນາະ. ຕັ້ງແຕ່ຕົວສີເຫຼືອງນີ້ໄປທັງໝົດແມ່ນພວກເຈົ້າໄດ້ເຮັດໝົດນະ. ເບື້ອງສີສົ້ມມາຮອດເບື້ອງນີ້ ອາຈານຈະເປັນຜູ້ເຮັດໃຫ້ນະ ອາຈານເປັນຜູ້ຄອນຟິກໃຫ້ສຳລັບເສັງນະ. ອັນນີ້ກໍນະ ໂອເຄ ດຽວມີ ຂໍອາສາສະໝັກຄົນໜຶ່ງ. ມາ ອາສາສະໝັກ ດຽວຊິໃຫ້ອາຈານເບິ່ງຕົວກ່ອນ. ດຽວນ້ອງຜູ້ນີ້ຊື່ຫຍັງເກາະ? ຈັນໄດ ມາ. ໂອເຄ ໄປກຳນົດພາສເວີດໃຫ້ເຣົາເຕີໜ້ອຍໜຶ່ງ SSID ພາສເວີດຂອງໄວເລັສ ເຄື່ອງອາຈານເລີຍ ເຂົ້າໄປ ອັນໃດກໍອາຈານເວົ້າໃໝ່ດູ. ໄປ ປັດຈຸບັນນີ້ໄວເລັສນະ ເຊື່ອມຕໍ່ແລັບທັອບຕົວທີສາມເຂົ້າຫາເຣົາເຕີກ່ອນ. ຕົວທີສາມເຂົ້າຫາເຣົາເຕີຊິຫວາ? ເຣົາເຕີຢູ່ໃສລະ? ເອົາ ກໍມີລາວຢູ່ຫັ້ນນະເດ ເອົາເດີ ບໍ່ແມ່ນລະ ມົ້ວລະ. ເດ້ ອາຈານໃຫ້ຕໍ່ກ່ອນ ຕໍ່ຕົວນີ້ຕໍ່ ແມ່ນ ຕໍ່ສາຍ ສາຍ ອໍ ໄວເລັສ ໄວເລັສ ເຊື່ອມຕໍ່ໄວເລັສ ຕົວໃດ ຕົວໃດຊ່ວຍໝູ່ແດ່? ອະທິບາຍນຳແດ່ ເວົ້ານຳແດ່ວ່າກຳລັງເຮັດຫຍັງ? ອີ່ຫຍັງວະ? ເຮັດບໍ່ໄດ້ອາຈານ. ແຄ່ຕໍ່ໄວເລັສນີ້ນະ. ຕໍ່ຊື່ໆນີ້ຫວາ ຕໍ່ສາຍມາຊື່ໆນີ້ຫວາ. ມື້ນີ້ ນ້ອງໄປຊ່ວຍລາວ ຢູ່ຫັ້ນແຫຼະ ກໍໄວເລັສ ເວົ້າເລີຍນະ ວ່າກຳລັງຈະເຮັດຢູ່ ນີ້ຫວາ. ແມ່ນລະ ຕໍ່ໄວເລັສ ຕໍ່ແນວໃດ? ໂນ້ດບຸກຂອງນ້ອງນະ ຊິເຊື່ອມຕໍ່ກັບໄວເລັສນະ ນ້ອງຊິເຮັດແນວໃດ? ຫຼືວ່າມືຖືນ້ອງນະ ຈະເຊື່ອມຕໍ່ກັບເອັກເຊັສພອຍນະ ຕ້ອງຕໍ່ແນວໃດ? ເຫັນຕົວນີ້ບໍ່? ເຫັນສອງຕົວນີ້ບໍ່? ນີ້ ອັນນີ້ແມ່ນໄວເລັສ ອັນນີ້ແມ່ນສາຍ. ບໍ່ແມ່ນລະ. ກົດມົ້ວລະ ບໍ່ປິດ ດຽວ ບໍ່ປິດຂອງ ບໍ່ໄດ້ປິດນະອາຈານ ແຕ່ວ່າເມື່ອກີ້ເຮົາອາດຈະລືມວ່າມັນຕ້ອງອັນນີ້ນະ. ຈະເຮັດໃຫ້ອາຈານເຫັນ. ໂອເຄ. ງ່າຍພໍສຳລັບນ້ອງ ດຽວເອົາຂໍ້ຍາກໃຫ້ນ້ອງ. ຄອນຟິກໄວເລັສ ເຮົາຈະເຮັດແນວໃດ? ຕົວນີ້ຊິບໍ່? ດຽວແປັບດຽວ ແປັບດຽວ ວິດີໂອອາຈານຊິຍາວ.